ປຶ້ມຫຍັງ? ປຶ້ມສຳມະໂນ. ເຮັດໃໝ່ບໍ່? ໂດຍ ເພິ່ນສົ່ງມາໃຫ້ ແລ້ວກໍໄປທະນາຄານ. ຊິໄປທະນາຄານອີກ? ອໍ ມື້ໃດໄປທະນາຄານ? ວັນທີ 9 ເດືອນ 7. ວັນທີ 9 ເດືອນ 7. ໂດຍ. ອີກທິດໜຶ່ງເນາະ. ໂດຍ. ເອົາມາເຮັດຫຍັງ? ຖາມໄດ້ຢູ່ບໍ່? ຕ້ອງການດ່ວນ ຢາກມາເຮັດຫຍັງ? ບອກໄດ້ບໍ່? ເອົາມາດ່ວນ ເພາະວ່າຊິເອົາປຶ້ມເຮົານັ້ນແລ່ນເຂົ້າວຽກພູເບ້ຍກ່ອນ. ແລ່ນເຂົ້າຫຍັງເກາະ? ເຮັດວຽກພູເບ້ຍ ພູເບ້ຍ. ໂດຍ. ໂອ້ ເພາະວ່າຖ້າຊິເອົາແຕ່ລູກຢູ່ເຮືອນນີ້ ບໍ່ມີເງິນລ້ຽງລູກ ສ່ວນໃຫຍ່ ເພາະວ່າຕ້ອງໄດ້ຫາເງິນເສີມລ້ຽງລູກ. ແມ່ນ ໂຕນີ້ຖືກແລ້ວ ຄັນວ່າຈະຄິດແນວນັ້ນກໍດີ ເພາະວ່າຄົນເຮົາມັນ ຢູ່ເຮືອນນີ້ໄດ້ເດືອນສອງເດືອນແລ້ວກໍໄປ. ຖືກແລ້ວ ເວົ້າງ່າຍໆຄື ຫຼັງຈາກທີ່ວ່າເຮືອນຊານແລ້ວເນາະ ສາວພອນຊິໄປເຮັດວຽກຢູ່ພູເບ້ຍ. ໄກບໍ່ພູເບ້ຍ ພູບໍ່? ບ່ອນເຮົາໄປ. ໂດຍ ກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ. ກໍພົບພໍ້ກັນກັບນ້ອງພັດໄຊເນາະ ພີ່ນ້ອງເນາະ. ເອົາ ຕອນນີ້ທາງນ້ອງພັດໄຊເນາະ ກະມາອັບເດດທາງເຮືອນຊານຂອງສາວພອນ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ເຫັນນຳກັນເນາະ ພີ່ນ້ອງເນາະ. ຫຼັງຈາກທີ່ວ່າມື້ວານນີ້ເນາະ ທາງຊ່າງເພິ່ນສາບພາຍນອກກະສຳເລັດໄປແລ້ວ ພີ່ນ້ອງເອີຍ ຖືວ່າເທພື້ນກະສຳເລັດແລ້ວເນາະ. ເທພື້ນກະແລ້ວເບິດແລ້ວ ພີ່ນ້ອງເອີຍ ເດ້. ຖືວ່າເພິ່ນກຳລັງຈັບຫຼ່ຽມຈອກຫຼ່ຽມເສົາໄປນຳ ພີ່ນ້ອງເນາະ. ຖືວ່າຫ້ອງຄົວ ຫ້ອງນ້ຳຫ້ອງຄົວເຮົາ ເພິ່ນເທຄານໄວ້. ສາວວັນ ບໍ່ແມ່ນເດ້ເນາະ ຕ້ອງບ້ານອາໄລນ້ອຍ ສາວວັນ ເທຄານໄວ້ ສາວວັນບ້ານແກ່ງຈອງນີ້. ບໍ່ຮູ້ ບໍ່ຮູ້. ຕຽມເອົາດິນເຂົ້າຫັ້ນແຫຼະ ພີ່ນ້ອງເນາະ ແຕ່ວ່າຕອນນີ້ຝົນຕົກ ພີ່ນ້ອງເອີຍ ຄືຊິເອົາດິນເຂົ້າບໍ່ໄດ້ ເບິ່ງຊົງ. ເທພື້ນກະຮຽບຮ້ອຍແລ້ວເນາະ ເທພື້ນໜ້າເຮືອນເພິ່ນ ພີ່ນ້ອງເນາະ. ຖືວ່າປູນເພິ່ນກະມາເພີ່ມອີກ 10 ສອບ ແຕ່ວ່າແຕ່ກີ້ຄືຊິຮູ້ຢູ່ ເພາະວ່າໂຕນັ້ນຫາຝົນຖືກເບິດແລ້ວ ພີ່ນ້ອງເອີຍເນາະ. ໂອ້ຍ ຝົນກະ ໃຄແຕ່ວ່າມຸງແລ້ວແລ້ວ ພີ່ນ້ອງເນາະ ມຸງສັງແລ້ວເບິດແລ້ວ. ບ້ານໜອງແພນ ອັນນີ້ຂອງນ້ອງເອັດ ບ້ານນ້ອງເອັດ ກໍຂ້າງນີ້ກໍງາມນະ ພີ່ນ້ອງເນາະ ສີໄມ້ລາຍມື ນຽນກິບ. ເປັນຄົນບ້ານເຈົ້າບໍ່? ພຽງເບິດເລີຍເດ້ ພີ່ນ້ອງເນາະ ເບິ່ງແນມເບິ່ງ ບາງຄົນນີ້ສີລຸກສີນູນ ສີນັ້ນນີ້ ພີ່ນ້ອງ ແຕ່ວ່າສີນີ້ຄືຊິຍັງທາບໍ່ໄດ້ດອກ ໃສ່ເບິ່ງຊົງ ເພາະວ່າມັນຍັງບໍ່ແຫ້ງເດ້ ພີ່ນ້ອງເອີຍ. ອີກຢ່າງຝົນຕົກອີກບາດ ມັນລະດັບຫຼາຍມື້ເຕີບແລ້ວ ມັນຈັ່ງຊິເທໄດ້ ຈັ່ງຊິທາໄດ້. ທາງນີ້ເນາະ ເອົາ ຖ້າລໍ ແກງໜໍ່ໄມ້ ຖ້າແກງໜໍ່ໄມ້ວ່າຈະເອີ້ນແນວໃດ? ດອງຕະບັງ ຄືວ່າເພິ່ນເລີ່ມໂບກເລີ່ມສາບ ພີ່ນ້ອງເນາະ ທາງໃນ ດອງຕະບັງ ງອງ ງອງ ງອງຕະບັງເນາະ ບັດຢູ່ທາງເຊໂປນບັດ ບັດບາງກອກ ເພາະວ່າຕິດບາງກອກ ຈີນ ຄືຈີນຕະບັງເນາະ ອໍ ທາງໃນເນາະ ສາບຫ້ອງນອນກ່ອນເນາະ. ແລ້ວຢູ່ບໍ່ທາງໃນມື້ນີ້? ທາງໃນມັນຊິຢາກຊ້າແລ້ວ ມັນເສົາຫຼາຍເນາະ ຫຼ່ຽມຫຼາຍ ມັນຍາກຈັບສອກຈັບຫຼ່ຽມນີ້ແຫຼະເນາະ. ປູນເບິດ ປູນເບິດ ຈະໄດ້ຫາບ່າວໄຊສົມບູນເກີຍເລີຍ ຫາບ່າວໄຊ ໂອ້ຍ ບໍ່ຍາກ ເທົ່າໃດ? ມາຈັບ 5 ແສນ. 500,000 ຢູ່. ພໍຊິໄດ້ອັນ ຢາກໄດ້ເທົ່າໃດ ອາດຈະຂຽນໃຫ້ເລີຍຕົວເລກ. ພໍຊິໄດ້ເງິນປົວພໍ່ເຖົ້ານີ້ນະ. ເອົາເບິດໄດ້ຊ່ວງນີ້. ຈ້າງບໍ່ລະ ຊິຊ່ອຍເຮັດຜູ້ດຽວກໍໄດ້ມາ. ເອົາ ຈ້າງເດີ. ບໍ່ແລະ ນັ້ນ ຊ່ວງນີ້ນີ້ຍັງເປັນເງິນນີ້ ເອົາເບິດໄດ້ ເດືອດຮ້ອນເງິນຕອນນີ້. ເປັນຫຍັງເນາະ? 500 ສະບາຍດີ. ໂດຍ. 500 ເອົາບໍ່? 500 ບາດກໍເອົາ. 500 ກີບ. 500 ກີບແລ້ວບໍ່ເອົາ. ຍາກໄດ້ໄປ 500. ບໍ່ຍາກ ຢູ່ເຮືອນເຮົາເຕັມຢູ່. ບໍ່ສະບາຍ. ໂອ້ຍ. ຂໍຮັບຂໍລົມໄປ ສອງໃບ ຊອກຫາກໍບໍ່ເຫັນຢູ່ໃສນະ. ເອີຍ ຈັ່ງວ່າຄັນມີຊ່າງຈ້າງນີ້ຊິເຮັດເບິດນີ້ ຊ່າງເພິ່ນບໍ່ຈ້າງ. ໄປມານັ່ງເຝົ້າຢູ່ແຕ່ເຊົ້າ ເຈົ້າຈ້າງ ເອງ ຈ້າງຊ່າງອັນ ຮະ? ໃຫ້ຊ່າງຈ້າງຕົວເອງ. ເອົ້າ ຊິຈ້າງ. ຫາເງິນປົວພໍ່ເຖົ້າເດ້ ເຮັດໄດ້ຊະ. ເອີ ເນາະ. ພໍ່ເຖົ້າກໍຢູ່ຫ້ອງ ICU ຢູ່ເຮີ້ຍ. ສະຫຼຸບເພິ່ນເຂົ້າຮັກສາແລ້ວບໍ່ ນ້ອງພອນໄຊ? ກໍຕອນນີ້ຫາຍັງຢູ່ ໄປຂ້າມຝັ່ງໄທແລ້ວ. ຂ້າມໄປພຸ້ນແຫຼະ. ແຕ່ຍັງບໍ່ພໍ. ກະແມ່ນ ຕອນນີ້ເພິ່ນກະກຳລັງກວດເບິ່ງອາການແຫຼະ ເພາະວ່າເພິ່ນຫາກະໄປເດ້ ວ່າກະຍັງບໍ່ຮູ້ວ່າຊິເຮັດແນວໃດ ຊິຖ້າເພິ່ນຟື້ນກ່ອນບໍ່ ຄືວ່າຜ່າຕັດສະໝອງກ່ອນ. ເພາະວ່າມັນໜັກແຮງເດ້ ໜັກແຮງ. ໂອເຄ ໂອເຄເນາະ. ເອົາ ໃຫ້ທາງນ້ອງເພິ່ນ ດຽວໄປເອົາອັນນີ້ ມາກ່ອນ ມາໃຫ້ຊ່າງກ່ອນ ພີ່ນ້ອງເອີຍເນາະ. ລືມອັນ ເຕັມຮ້ອຍ. ມາ ພີ່ນ້ອງເອີຍ ໂອ້ ຝົນກໍຕົກ ພໍດີເຮັດວຽກເຮັດງານຍາກຫຍັງເນາະ ປຽກແຊະໆ. ເອົ້າ ເອີ ບລັອກເບິດແລ້ວບໍ່ນີ້? ຫາກໍສັງເກດ ຖືວ່າບລັອກເພິ່ນເອົາໄປກໍ່ຫ້ອງຄົວຫ້ອງນ້ຳ ພີ່ນ້ອງເນາະ ສັ່ງມາສີ່ກ້ອນເຫຼືອ. ໃຊ່ ເພິ່ນວ່າຄົນມາຮ່ອນຊາຍເມືອແລ້ວ. ເຮົາໄປຊື້ນົມ ຊື້ນົມເມືອສອງຂວດ. ອ່ະ ເອົາມາສົມທົບ ຢ້ານບໍ່ພໍກັນ. ເດີ ກິນຫຼາຍໆ ກິນຫຼາຍໆ ໃຫ້ມັນເກີນ 1000 ສະປີດ ສະປີດ ໃຫ້ມັນແລ້ວໄວໆ. ແຕ່ວ່າມັນຢາກຊ້ານຳຈັບຫຼ່ຽມເນາະ ຫຼ່ຽມຫຼາຍເດ້ ຂ້າງໃນກໍຄືຂ້າງນອກເດ້ ແຕ່ກໍໄວຢູ່ດອກ. ດຽວເຮົາປັບເສີມນະ ຈະມີການຕິ່ງ ຜູ້ໜຶ່ງຈັບຫຼ່ຽມ ຜູ້ໜຶ່ງສາບ ຜູ້ໜຶ່ງ ສອງຄົນສາບ ຜູ້ໜຶ່ງປະສົມປູນ. ໄວໆ ໄວໆ ບາງເທື່ອອັນ ແລ້ວກ່ອນເພິ່ນມີໂບນັດໃຫ້ຫາ. ເອີ. ຄັນມີໂບນັດແລ້ວປັນກັນເດີ. ໄດ້ ຄັນເພິ່ນມີໂບນັດໃຫ້ ເວົ້າແທ້ໃດ໋. ເອີ ກໍແທ້. ເຈົ້າຊິປັນເທົ່າໃດ? ເອົາ ເຈົ້າຊິປັນເທົ່າໃດ? ຮະ? 20,000. 20,000 ໂອ້ ເນາະ ວ່າຊິລ້ຽງເບຍ. ໂອ້ຍ ເຮົາວ່າຕ້ອງມີໄປ ຄັນແລ້ວກ່ອນນີ້ ມີອັນພິເສດນີ້ ເຂົາເບິ່ງ ຊ່າງຊິລ້ຽງເບຍ ແຕ່ໃຫ້ອັນບ່າວໄຊຈ່າຍ. ຊິລ້ຽງເບຍແຕ່ໃຫ້ເຮົາຈ່າຍ. ແມ່ນ. ຢ່າແລ້ວ ຈະເມືອກ່ອນ ວ່າແນວນີ້ເນາະ ເມືອແລ້ວເຮົາ. ສີນີ້ຄືສີຍັງທາບໍ່ໄດ້ດອກເນາະ. ເພາະວ່າມັນບໍ່ແຫ້ງເດ້. ບໍ່ແຫ້ງແລ້ວ ຝົນຕົກອີກ. ນ້ຳແຫ້ງອີກ. ແມ່ນ. ຖ້າເຈົ້າລະດັບຈັກມື້ຈັ່ງທາໄດ້? ສອງມື້ສາມມື້. ສອງສາມມື້ນີ້ທາໄດ້ບໍ່? ມັນຊິແຫ້ງບໍ່ ສອງສາມມື້? ມັນແດດນີ້ ມື້ນີ້ມື້ອື່ນກໍທາໄດ້ແລ້ວ. ເອີ ເອົາແນ່ນອນເດ້ ຄັນທາບໍ່ໄດ້ກໍບໍ່ໄດ້ຫັ້ນນະ. ເພາະວ່າມັນເປັນສີເດ້ພີ່ນ້ອງ ມັນທາມັນຊິບໍ່ຈັບ ແມ່ນຫຍັງດອກ. ເພາະວ່າປົກກະຕິເຮົາເຫັນສ່ວນຫຼາຍເພິ່ນທານີ້ກະ ເພິ່ນຕ້ອງປະໃຫ້ມັນແຫ້ງໆຫັ້ນນະ ຕ້ອງປະມານເຄິ່ງເດືອນເນາະ ປະມານ 14 ມື້. 4-5 ມື້ກໍໄດ້. ຕ່ວ່າມັນຈັ່ງຈັບຄັກເນາະ ມັນຈັ່ງທົນ. ຄັນເຮົາອັນນັ້ນກໍມັນກໍສ່ຽງແດ່ຫັ້ນແຫຼະ. ແຕ່ກໍຂຶ້ນຢູ່ກັບຊ່າງ ຊ່າງວ່າໄດ້ ມັນກໍຕ້ອງໄດ້. ບໍ່ຫຼຸດດອກ. ຮະ? ຕ້ອງຕິດແນ່ນອນ. ແຕ່ເອົາອັນນີ້ມາໃຫ້. ເອົາຫຍັງ? ສາມຫຼ່ຽມ. ສາມຫຼ່ຽມ ອ່ະ. ເຈົ້າ. ໂອ້ ໃສ່ມືກ້ອງເນາະ ບັດນີ້ນະ. ໃສ່ໂລດນະ. ໃນໃຈຢາກໃຫ້ໃສ່ປະສົມ ຢາກໃຫ້ຈ້າງ ບໍ່ໃຫ້ໃຊ້ເດ້ ປະສົມປູນ ຢາກໃຫ້ຈ້າງພຸ້ນ ຢາກໃຫ້ຈ້າງປະສົມປູນ ເດືອດຮ້ອນເງິນແຮງເດ້. ເອົາ ຄືວ່າສາວພາຍໃນ ເອົາ ສະບາຍດີເດີເຈ້ເດີ. ສະບາຍດີ. ໂດຍ ຄຸຍເລື່ອງຫຍັງເດນີ້? ໃຫ້ຄົນເຮັດປຶ້ມສົ່ງມາໃຫ້. ປຶ້ມຫຍັງ? ປຶ້ມສຳມະໂນ. ເຮັດໃໝ່ບໍ່? ໂດຍ ເພິ່ນສົ່ງມາໃຫ້ ແລ້ວກໍໄປທະນາຄານ. ຊິໄປທະນາຄານອີກ? ໂອ້ ມື້ໃດໄປທະນາຄານ? ວັນທີ 9 ເດືອນ 7. ວັນທີ 9 ເດືອນ 7. ໂດຍ. ອີກທິດໜຶ່ງເນາະ. ໂດຍ. ໂອ້ ທິດປາຍພຸ້ນ ທິດເກົ້າ ພໍດີກັບກ່ອນ ກັບປະ. ໄປແນວໃດບັດນີ້? ໄປແນວໃດ? ເອົາລົດຈັກໄປ. ຂີ່ລົດຈັກໄປເອງເລີຍ? ໂດຍ. ລູກກັບປະຢູ່ເຮືອນ. ແລ້ວໄປຜູ້ດຽວ? ໂດຍ ເພາະວ່າມັນທາງຍາກ ເອົາລົດຈັກໄປ. ແມ່ນແຫຼະ ມັນທາງລຸກຄຸກກວ່າ. ມີໝູ່ກໍຊວນໝູ່ໄປນຳ ບາງເທື່ອລົດລຸງລົດເພນັ້ນນີ້ພໍໄດ້. ໂອ້ ກໍມີຢູ່ໝູ່. ໄປຜູ້ດຽວກໍຢ້ານເລີຍ ເພື່ອມາກໍຄ່ຳ. ທາງຍາກແດ່ ເພື່ອເປັນນັ້ນເປັນນີ້ ພໍໄດ້ຊ່ອຍກັນ. ເອົາເຮັດສຳມະໂນໃໝ່ເລີຍບໍ່? ໂດຍ. ອໍ ເຮັດດ່ວນ ເພາະວ່າຕ້ອງການໄວໆ. ເອົາມາເຮັດຫຍັງ? ຖາມໄດ້ຢູ່ບໍ່? ຕ້ອງການດ່ວນ ຢ່າມາເຮັດຫຍັງ? ບອກໄດ້ບໍ່? ເອົາມາດ່ວນ ເພາະວ່າຍັງຊິເອົາປຶ້ມເຮົານັ້ນແລ່ນເຂົ້າວຽກຜູ້ເບ້ຍກ່ອນ. ແລ່ນເຂົ້າຫຍັງເກາະ? ເຮັດວຽກຜູ້ເບ້ຍ ຜູ້ເບ້ຍ. ໂດຍ. ໂອ້ ເພາະວ່າຖ້າຊິເອົາແຕ່ລູກຢູ່ເຮືອນນີ້ ບໍ່ມີເງິນລ້ຽງລູກ ສ່ວນໃຫຍ່ນະ ເພາະວ່າຕ້ອງໄດ້ຫາເງິນເສີມລ້ຽງລູກ. ແມ່ນ ໂຕນີ້ຖືກແລ້ວ ຄັນວ່າຈະຄິດແນວນັ້ນກໍດີ ເພາະວ່າຄົນເຮົາມັນ ຢູ່ເຮືອນນີ້ໄດ້ເດືອນສອງເດືອນແລ້ວກໍໄປ. ຖືກແລ້ວ ເວົ້າງ່າຍໆ ຄືຫຼັງຈາກທີ່ວ່າເຮືອນຊານແລ້ວເນາະ ສາວພອນນີ້ຊິໄປເຮັດວຽກຢູ່ພູເບ້ຍ. ໄກບໍ່ພູເບ້ຍ ພູບໍ່? ບ່ອນເຮົາໄປເຮືອນ. ຂີ່ລົດຈັກທ່ຽວເອົາ. ໂດຍ ເພາະວ່າແລ່ນເບິ່ງ ຖ້າວ່າໄດ້ເຂົ້າ ຫຼືວ່າບໍ່ໄດ້ເຂົ້າ ກໍເຂົ້າໄປທ່ຽງ. ຕົວງ່າຍໆ ກໍໄປສະໝັກໄວ້. ແມ່ນ. ຄະແນນວ່າບໍ່ໄດ້ຕົວນັ້ນ ກໍຄືໄປເຮັດວຽກຕົວໃໝ່ເນາະ. ຕົວໃໝ່. ໂອເຄ ໂອເຄ ດີແລ້ວ ເພາະວ່າຄັນເຮົາຊິໃຫ້ຖ້າແບມື ເວົ້າຂໍໂທດນຳ ແບມືໃຫ້ເພິ່ນຊ່ອຍຕະຫຼອດຊີວິດນີ້ເປັນໄປບໍ່ໄດ້ເນາະ. ແມ່ນ ເພາະວ່າເຮົາຕ້ອງຮູ້ຈັກທຳມາຫາກິນນຳ. ໂດຍ ເພາະວ່າຈະລໍຄອຍແຕ່ເພິ່ນຊ່ວຍເຫຼືອຫັ້ນ ມັນກະເປັນໄປບໍ່ໄດ້. ແມ່ນ ຖືກຕ້ອງ ເຈົ້າຄິດແນວນີ້ຖືກຕ້ອງແລ້ວ. ບາງຄົນແບບ ກໍຕ້ອງໄດ້ໄປຫາດ້ວຍຕົວເອງ. ແມ່ນ ດ້ວຍຕົວເອງ ດ້ວຍເຫື່ອແຮງເຮົາ ມັນບໍ່ມີໃຜຊ່ອຍເຮົາໄດ້ຕະຫຼອດນະ. ແມ່ນ. ຄືເພິ່ນຊ່ອຍແນວນີ້ນີ້ ແມ່ນ ຕອນນີ້ນີ້ເພິ່ນຊ່ອຍ ຍ້ອນວ່າເພິ່ນອີ່ຕົນສົງສານເຈົ້າກັບລູກ. ແມ່ນ. ແຕ່ວ່າອະນາຄົດ ຄະແນນວ່າເຈົ້າຖ້າແຕ່ເພິ່ນຊ່ອຍເຫຼືອນີ້ ເປັນໄປບໍ່ໄດ້ລະ. ໜ້າຈະບໍ່ມີ. ໂດຍ ກໍຍາກແຫຼະພີ່ນ້ອງເນາະ. ນອກຈາກວ່າເຈົ້າມີບຸນອີ່ຫຼີອີ່ຫຼໍ ກໍມີຢູ່ ເຮັດແບບຊຸມເຮົາໄປຊ່ອຍເຫຼືອແຕ່ກີ້ ກໍແບບວ່າ 2-3 ປີເພິ່ນກໍຍັງຊ່ອຍຄືເກົ່າ. ໂດຍ. ແຕ່ກະຄັນເຮົາຮູ້ຈັກທຳມາຫາກິນດ້ວຍຕົວເອງ ມັນກະຊິດີກວ່ານະ. ມັນຊິເຮັດໃຫ້ເຮົາ ຈະລໍຄອຍແຕ່ເງິນເຂົາເຈົ້າຊ່ວຍເຫຼືອຫັ້ນກະຖືກ ແຕ່ວ່າແບບເຮົາກະຢາກຫາດ້ວຍຕົວເອງ ລໍຄອຍແຕ່ຢ່າງດຽວເທົ່ານັ້ນ ຈະລ້ຽງລູກບໍ່ລອດ. ແມ່ນໆ. ຫາດ້ວຍເຫື່ອແຮງຕົວເອງເພີ່ມ. ດີແລ້ວ ດີແລ້ວ ສາວພອນເດ້. ເພາະວ່າເວົ້າງ່າຍໆ ກໍຄືຕອນນີ້ເຈົ້າກໍເປັນເສົາຫຼັກຂອງຄອບຄົວເນາະ. ໂດຍ. ເພາະວ່າຕ້ອງລ້ຽງລູກອີກສອງຄົນນະພີ່ນ້ອງເອີຍ. ຖ້າເຮົາຊິອັນນັ້ນນີ້ມັນກໍບໍ່ໄດ້ເລີຍ ເຮົາຕ້ອງເຮັດວຽກເຮັດງານນຳຫັ້ນແຫຼະ. ຄືບູດແທ້ມື້ນີ້ ຮະ? ບູດ. ເປັນແນວໃດ? ຮູ້ສຶກແບບວ່າ ຮູ້ວ່າຈຸອາຍຊິກັດລະ. ມັນເປັນແນວໃດລະ? ໃຈວິວໆບໍ່? ແມ່ນ. ເອີຍ ເຮັດແນວໃດຊະເນາະ? ຕີມັນຕ້ອງມີການເລີກລາ. ໂດຍ. ເພາະວ່າຕ່າງຄົນກໍຕ່າງມີພາລະນະ ຄືທາງເຮົາກໍມີພາລະຄືກັນ. ບ່າວຕຽງກໍມີພາລະ. ແມ່ນ ບ່າວຕຽງກໍມີພາລະ ທຸກຄົນ ທຸກຄອບຄົວມີພາລະທຸກຄົນນະ. ບໍ່ມີໃຜດອກບໍ່ມີພາລະ ແຄ່ແຕ່ວ່າພາລະນັ້ນມັນຕ່າງກັນຊື່ໆ. ບາງຄົນກະພາລະອັນແບບໜຶ່ງ ບາງຄົນກະພາລະແບບໜຶ່ງ. ບາງຄົນວ່າຄົນລວຍນີ້ບໍ່ມີພາລະນີ້ ບໍ່ແມ່ນໃດ໋. ບໍ່ແມ່ນ ຄົນລວຍນີ້ແຮ່ງພາລະຫຼາຍພີ່ນ້ອງເນາະ. ໂອ້ຍ ແຮ່ງເມື່ອຍນະ ການທີ່ເປັນຄົນລວຍ. ຄົນລວຍເພິ່ນແຮ່ງຕື່ນແຕ່ເຊົ້າ ຕື່ນເດິກລຸກເຊົ້າ. ເມື່ອຍພີ່ນ້ອງເອີຍ ຊິທຸກຊິລວຍກະເມື່ອຍຄືກັນເບິດແຫຼະ ເກີດເປັນຄົນເນາະ. ແນວເຮົາເກີດມາໃຫ້ສູ້ພີ່ນ້ອງເອີຍ. ວ່າອັນ ເອົາ ຈັ່ງໃດກໍຂໍໃຫ້ໄດ້ວຽກໄດ້ງານເຮັດເດີ. ໂດຍ ຂອບໃຈຫຼາຍໆ. ໂດຍ ຄັນວ່າພຸ້ນແຫຼະ ເຮົາກັບເມືອກໍຊິໂທມາຫຼິ້ນ ໂທມາຢ້ຽມຢາມຢູ່ດອກ ຖາມຂ່າວຄາວ. ເທື່ອຄັນມີໂອກາດກໍຂຶ້ນມາຢ້ຽມອີກ. ຂຶ້ນມາອີກນີ້ ຈັກວ່າຊັນເດເອົາເມຍບໍ່ຈັກ. ຍັງບໍ່ເອົາເດີ. ໂອ້ ເວົ້າບໍ່ໄດ້ເດ້ ຈັກຊິຈັກປີໃດຈັ່ງຊິໄດ້ຂຶ້ນມາອີກ. ບາງເທື່ອໄດ້ມາຫຼິ້ນມາທ່ຽວແຖວນີ້ ມາວຽກແຖວນີ້ ຊິມາແວ່ນອນເຮືອນສາວພອນນີ້ແຫຼະ ເພາະບໍ່ໄດ້ເຊົ່າ. ແມ່ນ. ເນາະ ມັນແວ່ນອນນຳໄດ້ຢູ່ບໍ່? ໄດ້. ຫຼາຍຄົນໄດ໋ ສົມມຸດວ່າມາເປັນທີມງານຊີ້ນະ. ນອນຢູ່ກັນ ລຽນກັນເລີຍບໍ່? ໂດຍ. ເອົາ ຄືທາງນີ້ນີ້ເພິ່ນບໍ່ໄດ້ມາເຮັດໄດ້ມື້ນີ້ບໍ່? ມື້ນີ້ເພິ່ນນັ້ນໃຫ້ຂຸດດິນມາໃສ່ ແຕ່ວ່າຝົນຕົກ ອັນຂຶ້ນທາງຫັ້ນບໍ່ໄດ້. ທາງຂຶ້ນບໍ່ໄດ້. ໂດຍ. ກໍເລີຍເພິ່ນບໍ່ໄດ້ມາ. ໂດຍ ແດດລະເພິ່ນຈຶ່ງເອົາດິນເຂົ້າ ລະຈຶ່ງ ຈັ່ງວ່າກັນໃໝ່. ໂດຍ ໂດຍ. ເພາະຕອນນີ້ມັນ ແມ່ນແຫຼະພີ່ນ້ອງ ມັນຕ້ອງຖ້າດິນເຂົ້າກ່ອນເນາະ. ແມ່ນ. ບລັອກກະເບິດໄດ້ນີ້ເນາະ. ແມ່ນ. ບລັອກກະເບິດ ປູນກະເບິດ. ເພາະວ່າບລັອກມັນຢູ່ລຸ່ມ. ໂອ້ ຊື້ມາແລ້ວ. ໂຕກອງຢູ່ລຸ່ມ. ແມ່ເຖົ້າ. ເທົ່າໃດຫັ້ນນະ? ບໍ່ຮູ້ ເຈ້ໜອມສັ່ງ. ຈັກກ້ອນບໍ່ຮູ້ບໍ່? ບໍ່. ເພິ່ນບໍ່ໄດ້ບອກ. ໂອເຄ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າ? ແມ່ເຮັດເອາະຊີ້ນງົວ. ຄືນນີ້ບໍ່ໄດ້ຝັນຫຍັງບໍ່ສາວພອນ? ບໍ່. ຢ້ານວ່າຝັນເລກເດັດມື້ແລງ. ເອົາ ຈັ່ງໃດກໍສູ້ໆເດີ. ໂດຍ ໃຫ້ເບິ່ງທາງເຂົາກ່ອນພີ່ນ້ອງເອີຍ. ບໍ່ໄດ້ຊ່ອຍເນາະ. ສະຮອນໃສ່ຖັງຄັກແນ່ບາດນີ້ ຄັກໆໆໆ. ຈ້າງໄດ້ບໍ່ຮອນຊາຍນີ້? ຈ້າງເພີ່ມບໍ່? ຈ້າງເອົາເພີ່ມບໍ່? ແມ່ນ. ເມັດລະ 500 ໄປ ເມັດລະ 500 ກີບ ບໍ່ແພງ. ແຕ່ໃຫ້ນັບເອງເດ້. ໃຫ້ນັບເອງບໍ່? ແມ່ນ. ໄດ້ ຊິນັບນະ. ຮອນບາດໜຶ່ງກໍຫຼາຍພັນຢູ່ດອກ. ເຈົ້າວ່າເບິດເລີຍບໍ່ຈັກ ຄ່າຊ່າງເຮັດມາຈົນ 7-8 ມື້. ເຈົ້າຄືບໍ່ເອົານອນລົງ? ເອົານອນລົງຄືຊິຕັກງ່າຍກວ່າ. ມັນຍັງຫຼາຍເດ້. ຮະ? ນີ້ເອນມາລົງມາທາງນີ້ໂລດນີ້ ເອນຕຸ້ມລົງມານີ້ ຄືຊິຕັກງ່າຍແທ້ວະ. ງ່າຍ ໃຫ້ມັນໜ້ອຍ ໃຫ້ມັນໜ້ອຍກວ່ານີ້ກ່ອນ. ໂອເຄ ເອົາ ປະສົມຕໍ່ເນາະ. ໂອ້ຍ ມື ປີກເດີ ປີກເດີ ຫຳເດີ. ນ້ຳຊິບໍ່ຂັງບໍ່? ດິນສູງກວ່າເຮືອນເນາະ ແລ້ວຕ້ອງໄດ້ເຄຍເດ້ນີ້ພີ່ນ້ອງເອີຍ. ເຄຍໃຫ້ມັນອັນນັ້ນ. ໂອ້ຍ ຕຳ ໂອ້ຍ ຕຳ. ເຈົ້າ ເຈົ້າ ສະບາຍດີ. ອັນນີ້ນີ້ປູນເພິ່ນຫາກໍມາໃຫ້ເພີ່ມເນາະ. 10 ກະສອບ. ໄດ້ບໍ່? ມາປ້ຳໃສ່ກັນມາ ປ້ຳລົງ. ນີ້ ເອັນລົງຄ້ອຍໂລດເດ້. ເອົາ ຖ້າລຸ້ນຖ້າເບິ່ງຕອນຕໍ່ໄປຊະພີ່ນ້ອງເນາະ ເຮືອນຊານຂອງທາງສາວພອນ ພີ່ນ້ອງເອີຍ ວ່າຊິເປັນແນວໃດຕໍ່ໄປເນາະ. ຖືວ່າເພິ່ນເລີ່ມສາບທາງໃນແລ້ວພີ່ນ້ອງ. ຕອນນີ້ທາງສາວພອນເພິ່ນກໍຊິໄປເຮັດວຽກເຮັດງານເນາະ ຢູ່ພຸ້ນແຫຼະ. ຫຼັງຈາກວ່າເຮືອນເພິ່ນແລ້ວພີ່ນ້ອງ ເພິ່ນຊິໄປເຮັດວຽກເຮັດງານຢູ່ພູເບ້ຍວ່າຊັ້ນເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ທາງນ້ອງພັດໄຊຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ. ເອົາ ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ຝາກແດ່ພີ່ນ້ອງເນາະ ເຮືອນຊານສາວພອນ ລຸ້ນເບິ່ງນຳກັນຕອນຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ. ມາຊື້ກັບໝູ່.